ແມ່ນເພິ່ນສົ່ງຂາຍໄປໄທເນາະ ສົ່ງຂາຍໄປໄທ ເພາະວ່າເຫັນລົດບັນທຸກພວກລົດພ່ວງ ລົດພ່ວງເນາະ ຂ້າມມາແກ່ເອົາເນາະ ມາ ກາບສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ກະມາພົບກັບຊ່ອງຊາຍສະຫວັນເນາະ. ມື້ນີ້ກະແດດຮ້ອນພີ່ນ້ອງເອີຍ. ໂອ້ຍ ໄກ່ຕອກກະຮ້ອງດີແທ້ໆ. ນີ້ຄືໄກ່ຕອກ. ໄກ່ຕອກ. ມື້ນີ້ເນາະ ມື້ນີ້ຊິມາເວົ້າເລື່ອງມັນຕົ້ນເນາະ ມັນສຳປະຫຼັງນີ້ແຫຼະ ຢູ່ລາວເຮົາເນາະ ເພິ່ນສົ່ງຂາຍໄປໃສເນາະ ແລ້ວກະລາຄາທີ່ເພິ່ນຮັບຊື້ນີ້ ກິໂລໜຶ່ງຈັກບາດເນາະ. ເພາະວ່າຊ່ວງນີ້ກະທຸລະກິດມັນຕົ້ນເນາະ ມາແຮງທີ່ສຸດໃນຊ່ວງນີ້ເນາະ. ຄົນແຖວລາວເຮົາກໍເລີ່ມຫັນມາປູກມັນປູກອ້ອຍຫຼາຍແລ້ວເນາະ ຫັນມາເຮັດການກະເສດພໍພຽງໃນຄອບໃນຄົວແລ້ວເນາະ. ທຸກຄົນ ທຸກຄອບທຸກຄົວນີ້ ຊຸມື້ນີ້ລ້ວນແຕ່ປູກມັນເນາະ ປູກມັນປູກອ້ອຍເນາະ. ຂ້ອຍກໍປູກຢູ່ໜ້ອຍໜຶ່ງເນາະ ດຽວຊິພາໄປເບິ່ງ. ແຕ່ມື້ນີ້ຊິມາເວົ້າເລື່ອງມັນກ່ອນເນາະ. ມັນນີ້ແຖວຕອນນີ້ຫັ້ນ ລາຄາບໍ່ຄົງທີ່ເນາະ ສຳລັບຢູ່ລາວເຮົາກະມີຂຶ້ນມີລົງເນາະ ສ່ວນຫຼາຍກໍລົງຫັ້ນແຫຼະ ບໍ່ມີຂຶ້ນ ລົງຕະຫຼອດ. ຕອນນີ້ມັນຫົວນີ້ ມັນດິບນີ້ ກໍຄືບາງບ່ອນກໍຄືບໍ່ຮັບຊື້ເລີຍເນາະ ເພາະວ່າຊື້ກໍລາຄາຖືກແຮງເນາະ ຖືກແຮງ ປະມານເທົ່າໃດ ປະມານ 2 ບາດ 2 ບາດປາຍເນາະ ຖ້າເປັນເງິນໄທເນາະ 2 ບາດ. ເພາະວ່າເງິນກີບນີ້ຖືກກິໂລລະ 1000 ກີບເນາະ ກໍຄືຖືກແຮງ. ແຕ່ວ່າຊ່ວງນີ້ແມ່ນເພິ່ນຈະບໍ່ຊື້ເລີຍເນາະ ບາງເຂດຂ້ອຍເນາະ ເຂດສະເພາະເຂດຂ້ອຍເນາະ ແຕ່ສຳລັບເຂດອື່ນກໍບໍ່ຮູ້ຄືກັນເນາະ. ໃນລາວເຮົາກໍມັນກໍມີຫຼາຍເຂດຫຼາຍພື້ນທີ່ເນາະ ທີ່ແຕກຕ່າງກັນເນາະ. ແຕ່ວ່າມັນແຫ້ງເນາະ ຄຸມື້ນີ້ແມ່ນເພິ່ນເນັ້ນໃຫ້ເພິ່ນຮັບຊື້ແຕ່ມັນແຫ້ງເນາະ ຢູ່ທີ່ລານມັນເພິ່ນກະ ເພິ່ນບໍ່ຮັບຊື້ແລ້ວມັນດິບເນາະ ເພິ່ນຮັບຊື້ແຕ່ມັນແຫ້ງເນາະ ເພາະວ່າມັນສະດວກສະບາຍເນາະ. ເພິ່ນເອົາໄປເພິ່ນກະບໍ່ຮູ້ຄືກັນວ່າເພິ່ນໄປເຮັດແນວໃດເນາະ ແຕ່ວ່າຕອນນີ້ແມ່ນເພິ່ນຮັບຊື້ແຕ່ມັນແຫ້ງຢ່າງດຽວ ກໍຄືມັນແຫ້ງກະບໍ່ໄດ້ແພງເນາະພີ່ນ້ອງ. ແຕ່ບໍ່ຮູ້ວ່າຢູ່ເຂດອື່ນນີ້ຊິສ່ຳນີ້ບໍ່ ຫຼືວ່າແພງກວ່ານີ້ເນາະ. ແຖວນີ້ແມ່ນກິໂລໜຶ່ງ 3000 ກີບເນາະ ຕອນນີ້ເນາະ ມັນແຫ້ງ ແຕ່ກະມີຂຶ້ນມີລົງຢູ່ເນາະ ຂຶ້ນກະບໍ່ເກີນ 3100 3200 ປະມານນີ້ເນາະ. ແຕ່ວ່າທຸກມື້ນີ້ກິໂລໜຶ່ງ 3000 ກີບເນາະ. ດຽວຊິພາໄປປີ້ນມັນເນາະ ໄປຕາກມັນ. ອີກໜຶ່ງເນາະ ສຳລັບມັນນີ້ແມ່ນເພິ່ນສົ່ງຂາຍໄປໃສເນາະ. ຕາມທີ່ຂ້ອຍເຫັນນີ້ແມ່ນ ໜຶ່ງລະແມ່ນປະເທດໄທເນາະ ແມ່ນເພິ່ນສົ່ງຂາຍໄປໄທເນາະ ສົ່ງຂາຍໄປໄທ ເພາະວ່າເຫັນລົດບັນທຸກພວກລົດພ່ວງ ລົດພ່ວງເນາະ ຂ້າມມາແກ່ເອົາເນາະ ມາແຕ່ໄທ ແລ້ວກະມາແກ່ເອົາມັນຢູ່ພີ້ ແລ້ວກະຂ້າມໄປເນາະ. ເຫັນຫຼາຍເລີຍລົດພ່ວງໄທມາເນາະ ສ່ວນຫຼາຍແມ່ນມາແກ່ມັນ ແລ້ວກະພວກກາກນ້ຳຕານເນາະ ພວກນ້ຳມູຫຼາດ ພວກນ້ຳຕານເນາະ ທີ່ຜະລິດຢູ່ລາວເນາະ ແລ້ວກະພວກມັນນີ້ແຫຼະເນາະ ຊິແກ່ຂົນສົ່ງໄປໄທ. ແລ້ວກະປະເທດທີສອງແມ່ນຫວຽດເນາະ ທີ່ຂ້ອຍເຫັນເນາະ ບາງເຂດເນາະ ທີ່ຊາຍແດນໃກ້ຫວຽດ ກະຄືສົ່ງຂາຍໄປຫວຽດເລີຍເນາະ ບາງພື້ນທີ່ເນາະ. ບາງຄົນກະທີ່ຢູ່ທາງພາກໃຕ້ ຫຼືວ່າທາງໄທເນາະ ທາງໄທກະຄືສົ່ງຂາຍໄປໄທເນາະ ແບບຊິເປັນແບບນີ້ເນາະ. ມັນຈະມີສອງປະເທດເນາະ ທີ່ຂ້ອຍເຫັນວ່າຊັ້ນຊະ ທີ່ຂ້ອຍເຫັນເພິ່ນຮັບສົ່ງໄປເນາະ. ຕອນນີ້ເວົ້າຫຼາຍເນາະ ກະແດດລະ ດຽວຊິໄປປີ້ນມັນ ຫາກະໄດ້ແດດດຽວພີ່ນ້ອງ ຍັງບໍ່ແຫ້ງ ໄປເບິ່ງນຳກັນເດີ. ໝານ້ອຍກິນນົມ. ລູກແມ່ນ້ອຍໆໜຶ່ງ ລູກຫຼາຍໂຕຂະໜາດພີ່ນ້ອງ ລູກຫຼາຍໂຕຂະໜາດ ສີ່ໂຕ. ໄປ ດຽວເຮົາໄປເບິ່ງມັນກັນ ຂັງໄວ້ພີ່ນ້ອງເອີຍ ຂັງໄວ້ ເພາະວ່າມັນມີຕາກຢູ່ນາ ມີເປັດມີໄກ່ເນາະ ມັນຈະຕອດກິນເລີຍ. ນີ້ກໍຊິເປັນເຄື່ອງທີ່ຕັດເນາະ ເຄື່ອງຕັດມັນເຮົາ. ດຽວຊິຣີວິວເຄື່ອງຕັດມັນເລີຍ. ເຄື່ອງນີ້ແມ່ນເຮັດເອງເນາະ ກໍຊິຣີວິວໃຫ້ເບິ່ງວິທີເຮັດເລີຍ ສຳລັບບາງຄົນກໍເຮັດບໍ່ເປັນເນາະ. ຊື້ເຂົາມັນກໍແພງເນາະພີ່ນ້ອງ ຊື້ເຂົາ ໂອ້ ຄູ່ມື້ນີ້ 4000 5000 ບາດ. ນີ້ເນາະ ເຮົາກະ ອັນນີ້ເບິ່ງ ຊິມາອະທິບາຍລະອຽດເລີຍຊະ. ໂຕນີ້ເນາະ ແມ່ນໃບເດືອຍເນາະ ໃບເດືອຍເກົ່າ ເຮົາມາເຮັດ ເຮົາມາປາດເຮັດໃບເນາະ ປາດເຮັດໃບ ປາດເຂົ້າໄປແລ້ວກໍຕີອອກ ເຮົາເຈຍເຮັດຄົມເລີຍເນາະ. ໂຕນີ້ເປັນໂຄງເຫຼັກຫຍັງກໍໄດ້ມາຈອດໃສ່ປະມານນີ້ເນາະ ແລ້ວກໍເຮັດທີ່ປ່ອນມັນລົງໄປ ເອົາມັນລົງໄປມັນກໍຊິຕັດນີ້ເນາະ. ໂອ້ຍ ຄົມຫຼາຍ ອັນຕະລາຍ. ນີ້ເນາະ ເປັນໂມເລ ໂຕນີ້ກໍຊື້ມາໃສ່ເນາະ. ສຳຄັນຄືແກ່ນເນາະ ແກ່ນ ແລ້ວກໍຕຸກກະຕາໂຕນີ້ ຕຸກກະຕາຊິມີສອງໂຕເນາະ. ສຳຄັນຄືແກ່ນກັບຕຸກກະຕາເນາະ ຖ້າມັນບໍ່ທ່ຽງຈະເຮັດໃຫ້ໂຕນັ້ນບໍ່ທ່ຽງຄືກັນເນາະ. ເບິດເທົ່ານີ້ແຫຼະ ດຽວມາເວົ້າພື້ນມັນຕໍ່. ມັນນີ້ຫາກໍໄດ້ສອງແດດພີ່ນ້ອງເອີຍ ບໍ່ຮອດສອງນະ ມື້ນີ້ຫາກະຕອນທ່ຽງ ຫາກະຕາກໄດ້ມື້ໜຶ່ງເນາະ ມື້ວານນີ້ກັບຕອນນີ້ຫາກະທ່ຽງ ແຕ່ວ່າແດດແຮງຂະໜາດ. ຖ້າເປັນຜານງາມໆແບບນີ້ເລີຍ ກໍໂອເຄເນາະ ຖືວ່າໂອເຄຢູ່. ຈາກນັ້ນກໍຊິໄດ້ປີ້ນເນາະ ປີ້ນພາກຂຶ້ນມາ ເພາະວ່າພາກນີ້ມັນຍັງບໍ່ແຫ້ງເນາະ. ນີ້ ຍັງຫຼາຍບໍ່ແຫ້ງພີ່ນ້ອງ. ມັນກໍຫົວບໍ່ໃຫຍ່ເນາະ. ນີ້ລະພີ່ນ້ອງ ດຽວຊິປີ້ນມັນກ່ອນ ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ປີ້ນກໍບໍ່ຍາກດອກ ເຮົາຈັບເຂົ້າໄປເລີຍ ກວາດ ກວາດ ກວາດເລີຍເນາະ. ເຮົາຈະກວາດໄປກວາດມາ ມັນກໍປີ້ນເອງມັນແຫຼະ. ຮ້ອນຫຼາຍ ຮ້ອນຫຼາຍ ມື້ນີ້ແດດຮ້ອນ. ດຽວມືເອົາກຸບກ່ອນ. ສ່ຳນີ້ລະພີ່ນ້ອງເອີຍ ມາແຈ້ງຂ່າວ ແຈ້ງຂ່າວ. ກໍຢ່າລືມຝາກກົດໄລ ຝາກກົດຕິດຕາມເນາະ. ທຸລະກິດມັນ ມັນກໍບໍ່ຫຼາຍດອກພີ່ນ້ອງ ເບິດເທົ່ານີ້ລະ. ຮ້ອນ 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 ໃກ້ຊິແຫ້ງແລ້ວລະ. ຢ່າລືມຝາກກົດໄລ ກົດຕິດຕາມຕອນຕໍ່ໄປເນາະ ດຽວຊິອັບເດດລົງໃຫ້ເບິ່ງ. ໂອເຄ ບາຍບາຍ.